ຄົບເຄື່ອງເລື່ອງອາຫານທະເລທີ່ຢາກໃຫ້ທຸກຄົນມາລອງກິນລອງຊິມເບິ່ງອີກຮ້ານ. ບອກເລີຍວ່ານ້ຳຈົງນ້ຳຈິ້ມນີ້ຄືຖືກໃຈທີ່ສຸດ. ກິນຍາມໃດກໍບໍ່ເບື່ອຮ້ານນີ້ທຸກຄົນ. ນ້ຳຈິ້ມຕ້ອງໄດ້ຂໍຊື່ເປັນພິເສດພຸ້ນດາທຸກຄົນ. ນ້ຳຈິ້ມເພິ່ນນະແຊບໆທຸກຄົນ ຖືກໃຈເອມແຮງ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນ. ເຮົາຈະເລີ່ມຕົ້ນຈາກວົງວຽນອົງມັງ ຫຼືວ່າວົງວຽນໜ້າຄິວລົດເດີ. ຂີ່ອ້ອມວົງວຽນລົງມາຈະເຈີຮ້ານຄຳມາໄລ. ຫຼັງຈາກນັ້ນໃຫ້ທຸກຄົນຂີ່ຊື່ລົງມາເລີຍ ບໍ່ຕ້ອງລ້ຽວທາງໃດເດີທຸກຄົນເດີ. ເສັ້ນທາງໄປຮ້ານເພິ່ນຈະເປັນເສັ້ນດຽວເລີຍ ທຸກຄົນຈະບໍ່ໄດ້ລ້ຽວໃສ ຫາງ່າຍໆ. ສຳລັບຮ້ານນີ້ເຮົາບໍ່ເຄີຍຣີວິວເສັ້ນທາງໄປຮ້ານເພິ່ນຈັກເທື່ອ. ພໍມາຮອດສີ່ແຍກໄຟແດງ ໃຫ້ທຸກຄົນສັງເກດທາງຊ້າຍມື ຈະເຫັນຮ້ານປີ້ງໄກ່ນາກາ ຫຼື ນາກ້ານີ້ແຫຼະທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນຂີ່ຊື່ໄປອີກໜ້ອຍໜຶ່ງ ຮ້ານເພິ່ນກໍຈະຢູ່ຕິດກັນເລີຍ. ຄົນໃນສະຫວັນນະເຂດເຮົາຫຼາຍຄົນອາດຈະຄຸ້ນເຄີຍ ແລະ ເຄີຍຄຸ້ນກັບຮ້ານເພິ່ນຢູ່ ໝາຍເຖິງຮ້ານຕຳເດີທຸກຄົນເດີ ເພາະວ່າເຫັນແມ່ເພິ່ນຂາຍຕຳນີ້ມາແຕ່ຕຳນານແລ້ວ. ສ່ວນຮ້ານຕຳນັ້ນຈະເປັນຂອງແມ່ ແຕ່ວ່າຮ້ານອາຫານທະເລນີ້ຄືຊິແມ່ນເປັນຂອງລູກ ຫຼື ຂອງຫຼານ ເພາະວ່າເຮົາຈື່ໄດ້ວ່າເຮົາເຄີຍມາຊື້ຕຳນີ້ຫຼາຍເທື່ອຫຼາຍຄັ້ງຫຼາຍຄາວແລ້ວ. ແຕ່ຮ້ານອາຫານທະເລນີ້ ຖ້າເຮົາຈື່ບໍ່ຜິດ ເພິ່ນຫາກັບຊິມາເປີດ ໜ້າຈະເປັນຮ້ານລູກສາວ ຫຼື ຫຼານສາວເພິ່ນນີ້ແຫຼະ. ນີ້ເດີທຸກຄົນເດີ ເຈົ້າຂອງຮ້ານເພິ່ນເດີ ສາວນິດນ້ອຍ ຄົນສວຍຄົນງາມຂອງເຮົານັ້ນເອງ. ຂຶ້ນຊື່ເລື່ອງອາຫານທະເລຄົບວົງຈອນ ແລະ ພ້ອມກິນ ຮ້ານເພິ່ນກໍບໍ່ໄດ້ນ້ອຍໜ້າໃຜນະຈ້າ ໃນສະຫວັນນະເຂດ. ອາຫານເພິ່ນແຕ່ລະຢ່າງແຕ່ລະແນວ ຮູ້ສຶກວ່າມີແຕ່ຂອງສົດໆ ຊິງໆ ກັນທັງນັ້ນ. ມື້ນີ້ເອມກໍຄິດຢາກກິນກຸ້ງແຊ່ນ້ຳປາ ເມນູເຜັດໆ ແຊບໆ ກໍເລີຍຄິດເຫັນຮ້ານເພິ່ນ. ກຸ້ງແຊ່ນ້ຳປາຮ້ານເພິ່ນ ບໍ່ວ່າກິນຍາມໃດກໍບໍ່ເບື່ອ. ພໍດີເລີກວຽກ ເຮົາກໍມາກັບນ້ອງສາວຄູນ ພວກເຮົາກໍມາຈັດແບບຈຸກໆ ໄປເລີຍທຸກຄົນ ສາມກ້ອງໄປເລີຍນະຈ້າ. ດົນໆ ເຮົາຈະໄດ້ກິນເທື່ອໜຶ່ງ ພໍມາກິນເຮົາກໍຈັດແບບຈຸກໆ ໄປເລີຍພີ່ນ້ອງ. ໃຫ້ນ້ອງສາວຄູນເປັນຄົນຊິມກ່ອນທຸກຄົນ ເພິ່ນກໍໜ້າຈະເຄີຍມາຊື້ຢູ່. ສຳລັບເຮົາແມ່ນເປັນຮ້ານປະຈຳເຮົາເດີ. ລາຄານີ້ກໍບອກວ່າເປັນກັນເອງສຸດໆ ທຸກຄົນ. ກ້ອງທີ່ເຮົາຈັບມານະທຸກຄົນ ລາຄາພຽງແຕ່ 380 ເທົ່ານັ້ນ. ສ່ວນກຸ້ງແຊ່ນ້ຳປາເພິ່ນແມ່ນກ້ອງລະ 100 ບາດເດີທຸກຄົນເດີ. ເມນູອາຫານທະເລເລີ່ມຕົ້ນແມ່ນ 100 ບາດຂຶ້ນໄປ. ສ່ວນເຄື່ອງຄຽງຮຽງໜ້າເພິ່ນບອກວ່າເພິ່ນໃຫ້ມາແບບຈຸກໆ ເລີຍທຸກຄົນ. ບໍ່ວ່າຈະເປັນກະທຽມຈຽວ ຜັກຂະໜົງຂະໜາ ນ້ຳຈົງນ້ຳຈິ້ມເອີຍ ແລ້ວກໍໄຂ່ປາແຊວມອກແຊວມອນເອີຍ ເພິ່ນໃຫ້ມາແບບຈຸກໆ ແບບນີ້. ບອກເລີຍວ່າລາຄາ 100 ຫັ້ນຄຸ້ມແຮງ ຄຸ້ມທີ່ສຸດເລີຍ. ຮ້ານນີ້ທີ່ເຮົາຢາກໃຫ້ທຸກຄົນມາລອງນະ ເພາະວ່ານ້ຳຈິ້ມເພິ່ນນະໂຄດແຊບເລີຍທຸກຄົນ. ພໍແຕ່ມາຮອດເຮືອນ ເອມກໍຈັດຈົງຈັດຈານກິນຢູ່ທີ່ໜ້າບ້ານໄປເລີຍຈ້າພີ່ນ້ອງ. ກິນເຂົ້າໄປແຕ່ລະຄຳພີ່ນ້ອງເອີຍ ປານໄດ້ຂຶ້ນສະຫວັນຊັ້ນເຈັດພຸ້ນນະ. ໃຜທີ່ເຄີຍມາກິນແດ່ທຸກຄົນ ຮ້ານນີ້ຫາລອງຣີວິວໃຕ້ຄອມເມັນໃຫ້ເຮົາເບິ່ງແດ່ເດີ. ສ່ວນເຮົາຫັ້ນມັກນ້ຳຈິ້ມເພິ່ນແຮງ ມັກທີ່ສຸດເລີຍ. ທັງນີ້ທັງນັ້ນຂອງກິນກໍຂຶ້ນຢູ່ກັບຜູ້ມັກ ບາງຄົນກໍມັກສົ້ມ ບາງຄົນກໍມັກຫວານ ແລ້ວແຕ່ຄົນເດີ. ບາງຄັ້ງຂອງກິນທີ່ແຊບສຳລັບເຮົາ ອາດຈະບໍ່ແຊບສຳລັບຜູ້ອື່ນກໍມີເຕັມໄປ. ກໍບໍ່ວ່າກັນເນາະທຸກຄົນເນາະ ຂອງກິນຂຶ້ນຢູ່ກັບຜູ້ມັກ. ມາກັນຕໍ່ທີ່ຫຼານສາວຂອງຂ້ອຍທຸກຄົນ ຫຼານສາວກົກຂ້ອຍເດີ ຊື່ນ້ອງຕຸງໜິງ. ສຳລັບຫຼານສາວຂ້ອຍຄົນນີ້ ເລື່ອງອາຫານທະເລນີ້ແມ່ນສຸດຍອດເລີຍທຸກຄົນ ກິນໄດ້ທຸກມື້ທຸກເວນ. ຖ້າພໍ່ເພິ່ນບໍ່ຫ້າມນີ້ ບອກວ່າກິນກັບສາວເອມທຸກຄາບເດ້. ແຕ່ບາງຄັ້ງບາງຄາວພໍ່ກໍບໍ່ຢາກໃຫ້ກິນດິບປານໃດຫັ້ນນະທຸກຄົນ ເພາະວ່າຍັງນ້ອຍ. ແຕ່ຖ້າຢູ່ກັບສາວເອມນີ້ແມ່ນປ່ອຍຕາມໃຈເລີຍ ຢາກກິນຫຍັງກໍກິນເລີຍນະຈ້າ ປະມານນີ້ນະທຸກຄົນ. ກໍຮູ້ຢູ່ດອກວ່າເປັນຫຼານສາວເອມນະ ແຕ່ວ່າໄລ່ແນວສາວເອມໄປຊະທຸກຢ່າງທຸກຄົນ ເລື່ອງການກົງການກິນເອີຍ ອະໄລເອີຍ ທຳໄມເອີຍ ຄືກັນໄປເບິດ. ເວລາໄປໃສມາໃສ ເຂົາວ່າເປັນລູກສາວເອມໄດ໋ ທີ່ແທ້ນະເປັນຫຼານເດີ ບໍ່ແມ່ນລູກນະ. ມາກັນຕໍ່ທີ່ນ້ອງສາວໂມເມນັ້ນເອງ ຄົນນີ້ກໍເປັນຫຼານສາວ ພໍດີເພິ່ນມາຫຼິ້ນນຳ ຮຽນໂຮງຮຽນດຽວກັນກັບຕຸງໜິງ ກໍໄດ້ມາຫຼິ້ນນຳກັນມື້ນີ້ນະ. ບໍ່ຮູ້ວ່າເປັນມື້ອີ່ຫຍັງຂອງຊຸເພິ່ນ ມື້ນີ້ນັດກັນລວມຕົວມາ ພໍດີເຮົາມາແຕ່ວຽກ ມາຮອດເຫັນພາກັນເຕັມຢູ່ໃນເຮືອນເລີຍ. ເຮົາກໍໄດ້ເອີ້ນໃຫ້ເພິ່ນມາອອກກ້ອງນຳ ຕອນທຳອິດເພິ່ນກໍບໍ່ໄດ້ກ້າອອກໄດ໋ ເພາະວ່າບໍ່ເຄີຍອອກວ່າຊັ້ນອາຍ. ແຕ່ພໍຕຸງໜິງໄປຊວນ ເພິ່ນກໍເລີຍມາອອກກ້ອງນຳ. ຍັງມີອີກຄົນໜຶ່ງສອງຄົນໄດ໋ ຫຼານກໍຫຼາຍ ແຕ່ວ່າເພິ່ນບໍ່ຍອມມາອອກນຳ ມີແຕ່ສອງຄົນນີ້ກ້າອອກມາ. ຫຼານສາວແຕ່ລະຄົນກໍໃຫຍ່ເປັນສາວເບິດແລ້ວ ໃຫຍ່ກ່ອນສາວເອມແລ້ວ. ມາກັນຕໍ່ທີ່ແມ່ປີ້ນທຸກຄົນ ເພິ່ນກຳລັງຊິໄປອອກກຳລັງກາຍ ແຕ່ໜ້າຈະແພ້ສຽງໃນຫົວນີ້ແຫຼະ. ຈັ່ງໃດກໍຂໍກິນກ່ອນເດີ ຈັ່ງໄປດູດຫຸ່ນຕາມຫຼັງ ເພິ່ນວ່າຈັ່ງຊັ້ນ. ຖ້ານ້ອງສາວເພິ່ນບໍ່ຊວນກິນ ເພິ່ນກໍຊິດູດຫຸ່ນໄດ້ຢູ່ດອກ ແຕ່ອັນນີ້ນ້ອງສາວຊວນກິນຢູ່ທຸກມື້. ພໍດີມື້ນີ້ເພິ່ນນັດກັນຈະໄປອອກກຳລັງກາຍກັບເອື້ອຍໜິງ. ສົງໄສສອງຄົນ ຊຸເພິ່ນກຳລັງເຂົ້າວົງການຟິດເນັດນະທຸກຄົນ ແຕ່ວ່າຂ້ອຍຊິຖ້າເບິ່ງວ່າຊຸເພິ່ນຊິໄປຮອດໃສເດ້ສອງຄົນນີ້ນະ. ເພາະວ່າເຫັນຕອນໃໝ່ໆນະພາກັນຄືໆໄດ໋ ພໍດີສອງສາມມື້ແລ້ວກໍປ່ຽນໄປແລ້ວ. ໃຜຈະໄປອອກກຳລັງກາຍກໍອອກໄປ ແຕ່ເຮົາຂໍມາກິນກ່ອນກໍແລ້ວກັນ. ກິນຮອບທີໜຶ່ງບໍ່ສະໃຈ ມາຕໍ່ຮອບສອງທຸກຄົນ ເທກະທຽມຈຽວລົງໄປ ນ້ຳຈົງນ້ຳຈິ້ມເອີຍ ຫໍ່ກັບຜັກກາດໜາແບບນີ້ ກິນເຂົ້າໄປ ອືຫື ລະມຸນລະໄມໃນປາກແຮງອີ່ຫຼີທຸກຄົນ. ເຮົາບໍ່ຢາກເວົ້າອີ່ຫຍັງມາກມາຍທຸກຄົນ ຢາກໃຫ້ທຸກຄົນມາລອງຊິມດ້ວຍຕົວເອງ ເພາະວ່າຫຼາຍຄົນກໍມັກບໍ່ຄືກັນຢູ່ແລ້ວຫັ້ນນະທຸກຄົນ. ຈັກໜ້ອຍຊິວ່າເອມຫັ້ນເວົ້າເວີເກີນໄປ ຖ້າຈະໃຫ້ດີແມ່ນໃຫ້ໄປກິນຕາມພວກເຮົາເດີ ຖ້າຢາກຮູ້ລົດຊາດແຕ່ລະບ່ອນແຕ່ລະບ່ອນນະທຸກຄົນ. ກໍຄືເຂົາເວົ້າຫັ້ນແຫຼະ ສິບປາກເວົ້າບໍ່ເທົ່າຕາເຫັນ. ເບິ່ງແຕ່ກ້ອງນ້ຳຈິ້ມເພິ່ນນະທຸກຄົນ ເພິ່ນຈະໃຫ້ມາແບບນີ້ເລີຍ. ກຸ້ງໃສ່ນ້ຳປາເພິ່ນກໍໃຫ້ມາເປັນກ້ອງແບບນີ້ເລີຍທຸກຄົນ ໄດ້ກິນຈຸກໆໄປເລີຍ. ນ້ຳຈິ້ມນີ້ເຮົາບໍ່ແນ່ໃຈວ່າເພິ່ນໄດ້ກຳໄລຫຼືບໍ່ ແຕ່ເພິ່ນໃຫ້ລູກຄ້ານະຫຼາຍໆທຸກຄົນ. ເທນ້ຳຈິ້ມລົງໄປ ກິນກັບກຸ້ງໃສ່ນ້ຳປາແບບນີ້ ຮູ້ສຶກວ່າ ອືຫື ລະມຸນລະໄມແຮງ. ກະທຽມຈຽວເພິ່ນກໍກອບໆ ທຸກຄົນ ໃຫ້ມາຖົງບັກໃຫຍ່ໆກັນເລີຍ. ເພິ່ນບໍ່ໄດ້ເສຍດາຍເຄື່ອງຄຽງເດ້ທຸກຄົນ ເພິ່ນໃຫ້ມາແບບຈຸກໆເລີຍນະ. ກິນແບບນີ້ນະຈະໄດ້ລົດຊາດແບບທີ່ຈິງໃຈທຸກຄົນ ສົດນ້ຳຈິ້ມເຂົ້າໄປ ແຊບແຮງອີ່ຫຼີເດ້ທຸກຄົນ. ໃຜທີ່ຢາກລອງກິນລອງຊິມກໍມາຕາມເຮົານະຈ້າທຸກຄົນ. ຮ້ານເພິ່ນຈະເປີດຕັ້ງແຕ່ 9 ໂມງເຊົ້າຫາ 9 ໂມງແລງ ຫຼື 10 ໂມງແລງ. ຮ້ານເພິ່ນຈະເປີດທຸກໆມື້ເດີ ບໍ່ມີມື້ປິດເດີຈ້າ. ຊື້ອາຫານທະເລມາຮອບນີ້ນະຄຸ້ມທຸກຄົນ ກິນໄດ້ເບິດເຮືອນ. ພໍແຕ່ພວກເຮົານັ່ງກິນໄປກິນມາ ອີ່ປ້າແຊມກຳລັງຊິໄປອອກກຳລັງກາຍ ກໍເລີຍອົດໃຈບໍ່ໄຫວ ກໍເລີຍມາກິນນຳ. ມື້ນີ້ຄືຊິຖືກໃຈຫຼານສາວຂ້ອຍທັງຫຼາຍແຮງ ເພາະວ່າພໍ່ແມ່ພາກັນບໍ່ຢູ່ ໄປອອກກຳລັງກາຍເບິດ ແຕ່ສາວເອມກໍຊື້ອາຫານທະເລມາສູ່ແບບນີ້. ມາເພິ່ນໃຫ້ແຈ່ວແລະກະທຽມຫຼາຍທຸກຄົນ ກິນຄັ້ງໜຶ່ງບໍ່ໄດ້ເບິດເດ້ ເຮົາສາມາດເກັບໄວ້ໃນຕູ້ເຢັນເອົາໄວ້ກິນຄາບຕໍ່ໄປໄດ້. ສຸດທ້າຍກໍເຫຼືອແຕ່ສາວຄຸນເປັນຫົວໜ້າແກ້ງທຸກຄົນ ມາກິນກັບຫຼານໆ. ສາວຄຸນກໍມາໃນຊຸດສາວລາວ ມື້ນີ້ໃສ່ໂສ້ງໃສ່ສິ້ນມາ ເຮົາບໍ່ຄ່ອຍຄຸ້ນຕາປານໃດ. ຖ້າໃຜຢາກລອງກໍໄປຕາມເລີຍນະຈ້າ.